ສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 5. ພາຍຫຼັງທີ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 5 ໄດ້ດຳເນີນມາເປັນເວລາ 2 ວັນ ໃນວັນທີ 7 ເມສາ 2026 ທີ່ຫ້ອງປະຊຸມສະພາປະຊາຊົນແຂວງຜົ້ງສາລີ, ກອງປະຊຸມຕາງໜ້າກອງເລຂາອະນຸກຳມະການກອງປະຊຸມ ຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ໃນການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ອັດລົງ ແລະ ມີຜົນສຳເລັດຢ່າງຈົບງາມ, ໂດຍການເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງ, ມີບັນດາທ່ານຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ສະມາຊິກສະພາປະຊາຊົນແຂວງ, ອະດີດການນຳພັກລັດຂັ້ນແຂວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຈາກຄະນະກຳມະການເລືອກຕັ້ງຂັ້ນແຂວງກ່ຽວກັບຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5, ຊຶ່ງບົດລາຍງານໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານ. ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຕຳແໜ່ງສຳຄັນຕ່າງໆຂອງສະພາປະຊາຊົນແຂວງ, ໃນນີ້ໄດ້ຮັບຮອງເອົາປະທານສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງ, ຜູ້ຄົງປະກອບກົງຈັກຂອງສະພາປະຊາຊົນແຂວງ, ປະທານຄະນະກຳມະການ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5, ໄດ້ຮັບຮອງເອົາການເລືອກຕັ້ງປະທານສານປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງ. ພ້ອມດຽວກັນນີ້ໄດ້ຮັບຮອງເອົາການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຄົງປະກອບກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ ແລະ ບຸກຄະລາກອນຂອງອົງການປົກຄອງແຂວງ ໄດ້ມີຜົນສຳເລັດຕາມລະດັບຄາດໝາຍ, ເປັນບາດກ້າວສຳຄັນໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ ເພື່ອສືບຕໍ່ຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງແຕ່ລະຂະແໜງການໃນ 5 ປີຕໍ່ໜ້າ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ, ໂດຍຫັນເປັນແຜນງານໂຄງການ, ກິດຈະກຳອັນລະອຽດ ແຕ່ລະຂະແໜງການ, ອົງການ ແລະ ຫັນເຂົ້າສູ່ຊີວິດສັງຄົມຢ່າງແທດເຖິງ ແລະ ປະຕິບັດໃຫ້ປາກົດຜົນເປັນຈິງ, ໂດຍຫັນເຂົ້າສູ່ຊີວິດສັງຄົມພາຍໃນແຂວງຢ່າງທົ່ວເຖິງ. ກອງປະຊຸມຮັບຮອງເອົາແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ, ຄັ້ງທີ 10 2026 ຫາ 2030 ຊຶ່ງໄດ້ກຳນົດ 11 ແຜນງານ, 68 ໂຄງການ ເພື່ອຈັດຕັ້ງປະຕິບັດໃຫ້ບັນລຸຫົກເປົ້າໝາຍໃຫຍ່, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ ແລະ ອົງການກວດສອບແຫ່ງລັດປະຈຳພາກເໜືອ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5 ເພື່ອເປັນບ່ອນອີງພື້ນຖານໃຫ້ແກ່ການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງໃນ 5 ປີຕໍ່ໜ້າ, ໂດຍໄດ້ກຳນົດຫົກແຜນງານ ແລະ 17 ໂຄງການ ເພື່ອຮັບປະກັນ ແລະ ຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງໃຫ້ມີປະສິດທິພາບ ແລະ ປະສິດທິຜົນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳໄຕກົດໝາຍ 5 ປີ 2026 ຫາ 2030 ຂອງສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນສີ່ສະບັບ, ໃນນີ້ປັບປຸງສີ່ສະບັບ ແລະ ຮັບຮອງເອົາຮ່າງມະຕິສອງສະບັບ. ເພື່ອຮັບປະກັນເຮັດໃຫ້ການຜັນຂະຫຍາຍບັນດາກົດໝາຍຂອງແຕ່ລະຂົງເຂດເປັນນິຕິກຳໄຕກົດໝາຍຂອງແຂວງປະກອບສ່ວນເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍລະບົບກົດໝາຍເປັນຮູບປະທຳຂຶ້ນເທື່ອລະກ້າວ. ໂອກາດນີ້ປະທານກອງປະຊຸມມີຄຳຖາມເຈາະຈິ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳເຫັນ. ກອງປະຊຸມຍັງໄດ້ຮັບຟັງການຊີ້ແຈງອະທິບາຍຈາກບັນດາພະແນກການ, ອົງການ ແລະ ພາກສ່ວນກ່ຽວຂ້ອງຕໍ່ຂໍ້ຂ້ອງໃຈຂອງສະມາຊິກສະພາປະຊາຊົນແຂວງທີ່ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງອົງການປົກຄອງແຂວງ, ອົງການທີ່ກ່ຽວຂ້ອງໃນການປະຕິບັດໜ້າທີ່ທີ່ປະຊາຊົນມອບໝາຍໃຫ້. ຜົນສຳເລັດຂອງກອງປະຊຸມຄັ້ງນີ້ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ທີ່ໄດ້ຍົກສູງ ຮັບຜິດຊອບ ແລະ ຄວາມເປັນເຈົ້າຕົນເອງ ເຂົ້າໃນການຄົ້ນຄວ້າ ແລະ ພິຈາລະນາ ຮັບຮອງເອົາບັນດາເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ຮັບຜົນສຳເລັດເປັນຢ່າງດີ.